ສະບາຍດີທຸກຄົນເນາະ, ມື້ນີ້ເນາະ ເຮົາກໍຈະມາຕໍ່ EP ທີ 8 ເນາະ. EP ທີ 8 ຂອງເຮົາກໍຈະໄປຕໍ່ກ່ຽວກັບການບໍລິຫານອາລົມເນາະ. ໂຕນີ້ເນາະ ການບໍລິຫານອາລົມ ແນ່ນອນເນາະ ຄັນວ່າຜູ້ໃດທີ່ວ່າສາມາດບໍລິຫານອາລົມຂອງຕົນເອງໄດ້ນະ ໂອກາດທີ່ວ່າເຈົ້າຈະສ້າງກຳໄລໄດ້ນີ້ນະ ມັນມີໂອກາດຫຼາຍຢູ່ແລ້ວເນາະ ເພາະວ່າເຮົາໃຊ້ເທັກນິກ ແລ້ວກະເທຣດຕາມເທັກນິກຂອງເຮົານະ ແນວໃດມັນກະ ໂອກາດທີ່ວ່າເຮົາຈະກຳໄລມັນມີສູງເນາະ. ຄັນວ່າເຮົາເທຣດແລ້ວເຮົາໃຊ້ອາລົມເທຣດນະ ແນ່ນອນເຮັດຈັ່ງໃດມັນກະໂອກາດເສຍນີ້ຫຼາຍເນາະ ໂດຍທີ່ເຮົາບໍ່ເທຣດຕາມເທັກນິກຂອງຕົນເອງເນາະ. ມື້ນີ້ຂ້ອຍຊິມາໄລ່ລຽງແຕ່ລະອັນໃຫ້ຟັງເນາະວ່າ ເຮົາຄວນປະຕິບັດ ແລະ ຮັບມືກັບມັນແນວໃດເນາະ ແລ້ວກະກຽມພ້ອມແບບໃດກ່ອນທີ່ວ່າເຮົາຈະເລີ່ມຕົ້ນເທຣດເນາະ. ແລ້ວກະກ່ອນອື່ນເນາະ ກະຢ່າລືມເນາະ ກົດໄລກົດແຊເນາະ ກົດຕິດຕາມຄລິບນີ້ໄວ້ເນາະ ເພື່ອຈະບໍ່ໃຫ້ພາດຄລິບດີໆຕໍ່ໆໄປເນາະ ແລ້ວກະເປັນກຳລັງໃຈໃນການທີ່ວ່າຂ້ອຍຈະແຊສອນບົດຮຽນໂຕນີ້ໃຫ້ເນາະ. ມາຕໍ່ EP ທີນີ້ເນາະ ບາດນີ້ກໍຄືການບໍລິຫານອາລົມເນາະ. ບໍລິຫານອາລົມນີ້ກໍຄືຂ້ອຍຈະຍົກອອກມາສາມຕົວຢ່າງເນາະ ແບບນີ້ເນາະ ກໍຄື ໜຶ່ງ ຕ້ອງເປັນຄົນທີ່ວ່າສັງເກດພຶດຕິກຳອາລົມຂອງຕົນເອງຫັ້ນເປັນເນາະ. ສັງເກດແບບໃດ? ກໍຄືສັງເກດເບິ່ງວ່າຕົນເອງນັ້ນເປັນຄົນໃຈຮ້ອນງ່າຍບໍ່ເນາະ. ໃຈຮ້ອນແບບໃດ? ຕົວຢ່າງ ເຈົ້າເທຣດເນາະ ເທຣດໄປ 1 ຫຼຽນ 2 ຫຼຽນ 3 ຫຼຽນເນາະ ໂດຍທີ່ວ່າຜິດພາດ ຫຼືວ່າມັນພາດສາມອໍເດີຕິດ ສີ່ອໍເດີຕິດແລ້ວ ເຮົາໃຊ້ອາລົມເທຣດ ຫຼືວ່າອາລົມເຮົາຮ້ອນຫັ້ນນະ ເອີ້ນວ່າ ເຮົາສັງເກດງ່າຍໆເລີຍ ກໍຄືຄັນວ່າເຈົ້າເທຣດສາມໄມ້ຕິດແລ້ວມັນພາດ ກໍເອີ້ນວ່າເຈົ້າໃຈຮ້ອນງ່າຍເນາະ. ຄັນວ່າເຈົ້າແບບເທຣດແລ້ວເຈົ້າໃຈຮ້ອນຫັ້ນນະ ໂດຍທີ່ວ່າບໍ່ຄຸມອາລົມຕົວເອງເລີຍ ບໍ່ເທຣດຕາມເທັກນິກເລີຍຫັ້ນນະ ກໍເອີ້ນວ່າເຈົ້າເປັນຜູ້ໜຶ່ງ ເປັນຄົນທີ່ວ່າໃຈຮ້ອນງ່າຍທີ່ສຸດເນາະ. ສະນັ້ນ ເວລາເຮົາຮູ້ແລ້ວ ບາດນີ້ກໍຄືຄັນວ່າເຈົ້າພາດສູງສຸດສາມໄມ້ ຫຼື ສີ່ໄມ້ຂຶ້ນໄປແລ້ວ ໃຫ້ເຈົ້າຢຸດກ່ອນໃນຮອບນັ້ນເນາະ ແລ້ວຮອບໜ້າເຮົາຈຶ່ງຄ່ອຍມາເຂົ້າເທຣດອີກຄັ້ງໜຶ່ງເນາະ ເພື່ອບໍ່ໃຫ້ມັນເສຍເງິນໃນຮອບທີ່ວ່າເຮົາໃຈຮ້ອນຫັ້ນເນາະ. ແລ້ວກໍຄືສັງເກດເບິ່ງສະຖານທີ່ເຮົາຢູ່ຫັ້ນເນາະ ວ່າມັນມີສຽງລົບກວນບໍ່ເນາະ ຫຼືວ່າຢູ່ໃນສາທາລະນະບໍ່ເນາະ ໃນຊຸມຊົນທີ່ວ່າມີຄົນຫຼາຍບໍ່ ກໍຄືໃນສະຖານທີ່ແບບນັ້ນ ກໍຄືຢາກໃຫ້ທຸກຄົນນັ້ນຫຼີກລ່ຽງໄປເນາະ ໂດຍທີ່ວ່າບໍ່ຕ້ອງເທຣດໃນຈຸດໆນັ້ນເນາະ ເພາະວ່າຄັນວ່າເຮົາເທຣດໃນຈຸດໆນັ້ນ ແນ່ນອນສະຖານທີ່ທີ່ວ່າມັນມີສຽງລົບກວນຫຼາຍ ເຮົາຈະບໍ່ມີສະມາທິໃນການເທຣດເນາະ ແລ້ວມັນຈະພາໃຫ້ເຮົາເນາະ ເກີດອາລົມໃຈຮ້ອນຫັ້ນມັນງ່າຍຂຶ້ນເນາະ. ສະນັ້ນເຮົາຕ້ອງຫຼີກລ່ຽງໄປເນາະ ບໍ່ຕ້ອງເທຣດໃນຈຸດໆນີ້ເນາະ ຕ້ອງເທຣດໃນຈຸດທີ່ວ່າສຽງທີ່ວ່າມັນບໍ່ລົບກວນຫຼາຍເນາະ ພໍດີພໍໂອເຄຫັ້ນນະ ເຮົາຈຶ່ງຄ່ອຍເທຣດເນາະ ເຮົາຈຶ່ງຈະມີສະມາທິ ແລະ ເທຣດມັນກໍຈະມີປະສິດທິພາບທີ່ວ່າຫຼາຍຂຶ້ນເນາະ. ໂອເຄ ແລ້ວບາດນີ້ມາເບິ່ງກໍຄືຂໍ້ທີສາມ ກໍຄືສັງເກດເບິ່ງວ່າໃນຂະນະທີ່ວ່າເຮົາຈະເຂົ້າເທຣດຫັ້ນນະ ມີໃຜບໍ່ທີ່ວ່າມາລົບກວນເຮົາເນາະ. ຕົວຢ່າງ ກຳລັງຊິເຂົ້າເທຣດເນາະ ມີນ້ອງ ມີເອື້ອຍ ມີອ້າຍ ມີໝູ່ ມີຄູ່ເນາະ ກຳລັງຢູ່ຂ້າງໆເຮົາ ໂດຍທີ່ວ່າເຮົາກຳລັງຊິເຂົ້າເທຣດນະ ແນ່ນອນເຂົາເຈົ້າອາດຈະລົບກວນເຮົາເນາະ ສົ່ງສຽງດັງບໍ່ ອີ່ຫຍັງຕ່າງໆຫັ້ນນະ ຫຼືວ່າຢູ່ໃນໂຮງຮຽນເນາະ ຂະນະກຳລັງຮຽນ ກຳລັງສອນ ອາຈານເພິ່ນກຳລັງສອນຫັ້ນນະ ຂະນະແບບນັ້ນກໍຄືບໍ່ຕ້ອງໃຫ້ເທຣດ ຫຼີກລ່ຽງໄປເນາະ. ຖ້າວ່າເຮົາເທຣດ ແນ່ນອນ ເວລາເຮົາເທຣດໄປແລ້ວ ເວລາເຂົາເຈົ້າຜູ້ທີ່ວ່າໝູ່ຄູ່ບໍ່ ອ້າຍນ້ອງທີ່ວ່າເພິ່ນບໍ່ຮູ້ເນາະວ່າການເທຣດນີ້ແມ່ນອັນເລີນະ ແຕ່ວ່າເພິ່ນບໍ່ຮູ້ ແຕ່ວ່າເພິ່ນອາດຈະສົ່ງສຽງໃສ່ເຮົາວ່າ ຊື້ແມ້ ຂາຍແມ້ ແບບນີ້ເນາະ ມັນຈະເຮັດໃຫ້ເຮົາຫັ້ນມີຄວາມກົດດັນ ແລະ ບໍ່ມີຄວາມເຊື່ອໝັ້ນໃນຕົນເອງຫຼາຍຂຶ້ນເນາະ. ສະນັ້ນຕ້ອງຫຼີກລ່ຽງໄປໃຫ້ໄດ້ໃນຈຸດໆນີ້ເນາະ. ໂອເຄ ແລ້ວບັດນີ້ມາເບິ່ງກໍຄືຂໍ້ທີສີ່ເນາະ ສັງເກດເບິ່ງວ່າເຮົາໄດ້ຜິດຖຽງໃຜມາບໍ່ ຜິດຖຽງໃຜມາບໍ່ ໃນເວລາທີ່ວ່າເຈົ້ານັ້ນກຳລັງຊິເຂົ້າເທຣດໃນຮອບທີ່ວ່າເຮົາຈະເຂົ້າກຳໄລ ສ້າງກຳໄລຫັ້ນນະ. ສະນັ້ນເຮົາຕ້ອງໄດ້ສັງເກດດີໆເນາະວ່າ ເຮົາໄດ້ຜິດນຳແຟນມາບໍ່ ນຳເອື້ອຍມາບໍ່ ນຳອ້າຍມາບໍ່ ນຳພໍ່ນຳແມ່ ນຳໝູ່ມາບໍ່. ສະນັ້ນກໍຄືໃນຊ່ວງທີ່ວ່າເຮົາຜິດຖຽງກັນມາ ກໍຄືຢາກໃຫ້ທຸກຄົນນັ້ນຫຼີກລ່ຽງໄວ້ກ່ອນ ບໍ່ຟ້າວເຂົ້າເທຣດເທື່ອເນາະ ໃຫ້ເທຣດໃນຊ່ວງທີ່ວ່າເຮົາອາລົມດີເນາະ ໃຈເຢັນໆເນາະ ແບບອາລົມແບບຜ່ອນຄາຍດີເນາະ ເຮົາຈຶ່ງຄ່ອຍເຂົ້າເທຣດ ແລ້ວມັນຈະເພີ່ມປະສິດທິພາບໃຫ້ເຈົ້າເນາະ ໃນການສ້າງກຳໄລໃຫ້ເຈົ້າ ມັນຈະມີສູງເນາະ. ອັນນີ້ຄືຢາກແນະນຳໃຫ້ທຸກຄົນນັ້ນປະຕິບັດໃຫ້ມັນໄດ້ທຸກໆຂໍ້ເນາະ. ແລ້ວສຸດທ້າຍຈະເພີ່ມເຕີມກໍຄື ເວລາເຮົາກິນເຫຼົ້າກິນເບຍ ເວລາເຮົາເມົາມານະ ສະນັ້ນກໍຄືຕ້ອງຫຼີກລ່ຽງໄປໃນຈຸດໆນັ້ນ ເພາະວ່າເຮົາກິນເຫຼົ້າກິນເບຍ ເຮົາເມົາມານະ ແນ່ນອນເຮົາຈະເຈີໄດ້ເນາະ ເວລາເຮົາເທຣດ ເຮົາຈະກ້າອອກໄມ້ໃຫຍ່ ຫຼືວ່າເທຣດແບບບໍ່ຕ້ອງຢ້ານເລີຍຫັ້ນນະ ສະນັ້ນເຮົາຕ້ອງຫຼີກລ່ຽງໄປໃນຈຸດໆນີ້. ຫວັງວ່າທຸກຄົນນັ້ນຈະປະຕິບັດເນາະ ສຳລັບສີ່ຂໍ້ນີ້ເນາະ. ຖ້າວ່າໃຜປະຕິບັດໄດ້ກໍແນ່ນອນ ໂອກາດທີ່ວ່າເຮົາຈະໄດ້ກຳໄລມັນກໍມີສູງເນາະ. ແລ້ວສອງ ບາດນີ້ກໍຄື ສອງນີ້ກໍຄື ຫາວິທີເມື່ອອາລົມຮ້ອນເນາະ ຫາວິທີຮັບມືເມື່ອອາລົມຮ້ອນ ເຮົາຊິເຮັດຈັ່ງໃດໃນເວລາທີ່ອາລົມຮ້ອນ ເຮົາຊິແກ້ໄຂແນວໃດໃຫ້ມັນອາລົມເຮົາເຢັນລົງເນາະ. ບາດນີ້ກໍຄື ໜຶ່ງ ເວລາໃຈຮ້ອນແມ່ນໃຫ້ກົດອອກຈາກລະບົບທັນທີ. ເວລາເຮົາເທຣດຢູ່ປຶບເນາະ ເທຣດໄປເທຣດໄປ ພາດສີ່ຫ້າໄມ້ ຫົກໄມ້ ອາລົມມາແລ້ວແຫຼະ ເຮົາຮູ້ສຶກວ່າຕົນເອງອາລົມຮ້ອນແລ້ວແຫຼະ ກໍໃຫ້ກົດອອກຈາກລະບົບທັນທີເລີຍເນາະ. ອັນນີ້ກໍຄືແນະນຳສຸດໆເນາະ ກົດອອກຈາກລະບົບ ປັດຖິ້ມ ແລ້ວໄປຊອກເຮັດອື່ນເອົາເນາະ. ແລ້ວເວລາໃຈຮ້ອນແມ່ນໃຫ້ເຮົາຄິດຊະວ່າເຮົາເທຣດຕໍ່ນີ້ເສຍຕະຫຼອດເນາະ. ເທຣດຮອບໃດເສຍຮອບນັ້ນ ເວລາອາລົມມາເນາະ ເວລາໃຊ້ອາລົມເທຣດນະ ເທຣດຮອບໃດເສຍຮອບນັ້ນ ເທຣດຮອບໃດເສຍຮອບນັ້ນ ແລ້ວໃຫ້ທຸກຄົນນັ້ນຄິດເບິ່ງມຸມທີ່ວ່າ ເຮົາເທຣດແລ້ວມັນມີແຕ່ເສຍກັບເສຍຫັ້ນນະ. ສະນັ້ນເຮົາຕ້ອງຄິດເບິ່ງວ່າ ເຮົາເທຣດຕໍ່ນີ້ແນວໃດກໍເສຍຢູ່ແລ້ວ ເຮົາກໍຕ້ອງຢຸດໃຫ້ໄດ້ໃນຈຸດທີ່ວ່າ ເວລາເຮົາເສຍນະ ເຮົາກໍຕ້ອງຢຸດກ່ອນ ແລ້ວຖ້າເທຣດໃນຮອບໜ້າເນາະ ແບບນີ້ມັນຈະໂອເຄກວ່າເນາະ. ແລ້ວກະເວລາໃຈຮ້ອນເນາະ ໃຫ້ອອກຈາກລະບົບແລ້ວ ໃຫ້ທຸກຄົນນັ້ນໄປຊອກເຮັດອັນອື່ນເນາະ ເພື່ອຜ່ອນຄາຍອາລົມເນາະ. ໂຕນີ້ກໍຄືຢາກແນະນຳສຸດໆເລີຍ ອອກຈາກລະບົບປຶບເນາະ ຄືຂໍ້ທີໜຶ່ງ ອອກຈາກລະບົບໄປທັນທີ ແລ້ວກໍໄປຊອກເຮັດວຽກບໍ ເຮັດວຽກທີ່ວ່າ ຢູ່ເຮືອນຂອງເຮົາເນາະ ວຽກທີ່ວ່າ ເຮົາເຮັດປະຈຳເນາະ ຫຼືວ່າໄປແລ່ນບໍ ໄປຟັງເພງ ໄປແລ່ນ ໄປຍ່າງ ອີ່ຫຍັງຕ່າງໆ ເພື່ອໃຫ້ມັນຜ່ອນຄາຍເນາະ ໂດຍທີ່ວ່າເຮົາບໍ່ຕ້ອງນັ່ງເບິ່ງກຣາຟຢູ່ຕະຫຼອດຫັ້ນນະ. ຄັນວ່າ ເວລາເຮົາເສຍແລ້ວ ເຮົາບໍ່ໄປໃສ ເຮົາໂດຍທີ່ວ່າ ເຮົານັ່ງເບິ່ງແຕ່ກຣາຟຢ່າງດຽວນະ ແນວໃດມັນກໍ ໂອກາດທີ່ວ່າເຮົາຈະເສຍເພີ່ມຂຶ້ນອີກນະ ມີສູງເນາະ ເພາະວ່າມັນມີຫຼາຍຄົນທີ່ວ່າ ນັ່ງເບິ່ງກຣາຟແລ້ວ ເບິ່ງກຣາຟຢູ່ແລ້ວເຕີມເທຣດຕະຫຼອດ ຕະຫຼອດເນາະ ໂດຍທີ່ວ່າບໍ່ຢຸດເນາະ ໂດຍທີ່ວ່າຕິດກຣາຟເກີນໄປ. ອັນນີ້ຄືຢາກແນະນຳເນາະ ໃຫ້ທຸກຄົນນັ້ນປະຕິບັດນຳກັນເນາະ. ຂໍ້ທີສອງເນາະ ຂໍ້ທີສາມເນາະ ຂໍ້ທີສາມກໍຈະເປັນກຽມພ້ອມທຸກໆຄັ້ງກ່ອນເຂົ້າເທຣດເນາະ. ອັນນີ້ກໍສຳຄັນຫຼາຍເນາະ ການທີ່ວ່າຈະເຮັດໃຫ້ເຮົານັ້ນເທຣດແລ້ວມີປະສິດທິພາບທີ່ວ່າສູງ ໃຫ້ທຸກຄົນນັ້ນກຽມພ້ອມທຸກຄັ້ງກ່ອນທີ່ວ່າທຸກຄົນນັ້ນຈະເລີ່ມເທຣດທຸກຄັ້ງເນາະ ບໍ່ວ່າຈະຮອບໃດກໍຄືກັນ. ໃຫ້ວາງແຜນແບບນີ້ ກໍຄືວາງແຜນກ່ອນເຂົ້າເທຣດທຸກຄັ້ງ ກໍຄືໃຫ້ຕັ້ງເປົ້າໄດ້ ແລະ ເປົ້າເສຍຕໍ່ຮອບກ່ອນເນາະ. ເປົ້າໄດ້ຮອບນີ້ເຈົ້າຊິເອົາຈັກຫຼຽນ ຕົວຢ່າງເອົາ 10 ຫຼຽນບໍ ກໍເອົາ 10 ຫຼຽນແລ້ວກໍຢຸດເນາະ ເອົາ 10 ຫຼຽນແລ້ວກໍຢຸດ. ຄັນວ່າເສຍເດ ເສຍ 5 ຫຼຽນບໍ ເສຍ 5 ຫຼຽນແລ້ວກໍຢຸດ ແບບນີ້ເນາະ ມັນຈະໂອເຄ. ຄັນວ່າຈະຕັ້ງເປົ້າແບບນີ້ໄດ້ ກໍເປັນສິ່ງທີ່ວ່າດີຫຼາຍເລີຍເນາະ. ແລ້ວການເດີນເງິນຂອງເຈົ້າໃນຮອບນັ້ນ ເຈົ້າຈະເທຣດແບບໃດເນາະ ເຈົ້າຈະເດີນແບບໃດ ຕົວຢ່າງເດີນສະເໝີບໍ ເດີນສະເໝີ 1-1 ໄປເລີຍເນາະ 1-1 ໄປເລີຍ ຫຼືວ່າເດີນແບບທົບບໍ ເດີນແບບທົບກໍໄດ້ ຫຼືວ່າເດີນແບບຄູນກໍໄດ້ເນາະ ຂຶ້ນກັບຄວາມທີ່ວ່າເຮົາມັກເນາະ ແລ້ວກໍໃນຕະຫຼາດທີ່ວ່າເຮົາເທຣດນັ້ນວ່າມັນມີອັດຕາຊະນະຫຼາຍສ່ຳໃດ ແລ້ວກໍອັດຕາຊະນະເສຍຫຼາຍສ່ຳໃດ ກໍຂຶ້ນກັບຮອບທີ່ວ່າເຮົາຈະເທຣດນັ້ນເນາະ. ຄັນວ່າອັດຕາຊະນະມັນຫຼາຍ ເຮົາກໍເດີນທົບທຶນກໍໄດ້ເນາະ ຫຼືວ່າເດີນສະເໝີໄປກໍໄດ້. ຄັນວ່າອັດຕາຊະນະແບບໄດ້ເສຍ ໄດ້ເສຍ ວິນສອງ ພາດສອງ ອີ່ຫຍັງຕ່າງໆນີ້ນະ ສະນັ້ນຕ້ອງເດີນເງິນແບບຄູນແບບນັ້ນນະເນາະ. ອັນນີ້ກໍຄືເຮົາຕ້ອງຮູ້ເນາະ ໃນຮອບທີ່ວ່າເຮົາຈະເທຣດ ເຮົາຕ້ອງເດີນເງິນແບບໃດ ແລ້ວເທັກນິກໃນທີ່ວ່າເຮົາຈະເທຣດໃນຮອບນັ້ນ ເຮົາຈະໃຊ້ເທັກນິກໃດເນາະ. ຄືເທັກນິກນີ້ມັນມີຫຼາຍເທັກນິກເນາະ ກໍຄືຂ້ອຍຈະຢູ່ປະມານ EP 20 ພຸ້ນແຫຼະເນາະ EP 20 ຂ້ອຍຊິມາສອນເນາະ ສຳລັບເທັກນິກ ແລະ ການວາງແຜນການເທຣດອີກຄັ້ງໜຶ່ງເນາະ. ອັນນີ້ກໍຄືລະດັບປະມານ 30-40% ແລ້ວເນາະ ທີ່ວ່າເຮົາເດີນທາງມາ ນີ້ກໍເປັນ EP ທີ 8 ແລ້ວເນາະ. ອັນນີ້ຄືການບໍລິຫານອາລົມຂອງຕົນເອງເນາະ ຢາກໃຫ້ທຸກຄົນນັ້ນປະຕິບັດແບບນີ້ທຸກຄັ້ງກ່ອນທີ່ວ່າທຸກຄົນຈະເທຣດເນາະ. ມັນຈະເພີ່ມປະສິດທິພາບ ແລະ ໂອກາດທີ່ວ່າທຸກຄົນນັ້ນຈະສ້າງກຳໄລ ແລະ ຫາເງິນຈາກຕະຫຼາດນີ້ໄດ້ເນາະ. ສະນັ້ນໃຫ້ທຸກຄົນນັ້ນປະຕິບັດໃຫ້ໄດ້ເນາະ. ສຳລັບ EP ນີ້ຂອງເຮົາເນາະ ກະເອີ້ນວ່າຮຽນແຕ່ຂໍ້ດຽວນີ້ໄປກ່ອນເນາະ ຮຽນແຕ່ຂໍ້ດຽວນີ້ໄປກ່ອນ. ຄັນວ່າຮຽນຫຼາຍກວ່ານີ້ເນາະ ທຸກຄົນອາດຈະປະຕິບັດບໍ່ໄດ້ເນາະ. ສະນັ້ນເຮົາຮຽນເທື່ອລະໜ້ອຍ ເທື່ອລະໜ້ອຍໄປເນາະ ໃນຂະນະທີ່ວ່າ ເຮົາປະຕິບັດຫັ້ນນະ ມັນຈະມີປະສິດທິພາບທີ່ວ່າຫຼາຍເນາະ. ແລ້ວກະກ່ອນອື່ນເນາະ ກໍຢ່າລືມເນາະ ກ່ອນທີ່ວ່າຈະຈົບຄລິບ ກະຝາກກົດໄລກົດແຊຄືເກົ່າເນາະ ຝາກກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈເນາະ ໃນການເຮັດຄລິບຕໍ່ໆໄປເນາະ. ຫວັງວ່າທຸກຄົນນັ້ນຈະຕິດຕາມໃຫ້ເນາະ ແລ້ວກົດໄລກົດແຊໃຫ້ແດ່ເນາະ.